ກຸມມານ ເປັນຜູ້ປະສານງານໂຄງການຂອງກຸ່ມຜູ້ກຽດທີ່ເປັນເຮົາ ຫຼື Proud to be us ລາວ. ສະບາຍດີ, ຂ້າພະເຈົ້າ ຄຳສຸກ ເກວເລນທອງ ເປັນພະນັກງານການເງິນ ແລະ HR ຂອງກຸ່ມພູມໃຈທີ່ເປັນເຮົາ. ເນື່ອງໃນວັນສາກົນຕ້ານການຈຳແນກ ແລະ ລັງກຽດຕໍ່ກຸ່ມຄົນຫຼາກຫຼາຍທາງເພດ, ດັ່ງເພິ່ນໄດ້ມີຄຳຂວັນໃຫຍ່ທີ່ວ່າ Breaking the Silence ແປເປັນລາວກໍຄື ເປີດໃຈສົນທະນາ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກຝາກຂໍຄວາມຄິດເຫັນດັ່ງຕໍ່ໄປນີ້. ຄົນຫຼາກຫຼາຍທາງເພດກໍເປັນກຸ່ມຄົນໜຶ່ງທີ່ມີຄວາມເກັ່ງກ້າສາມາດທຽບເທົ່າກັບທຸກຄົນ. ສະນັ້ນ ແມ່ນຢາກໃຫ້ທຸກຄົນມີຄວາມເຂົ້າໃຈ ແລະ ຍອມຮັບໃນຕົວຕົນທີ່ເຂົາເປັນ, ໂດຍສະເພາະບັນຫາເວລາທີ່ເຂົາເຈົ້າໄປສະໝັກວຽກງານ ແລະ ບໍ່ຢາກໃຫ້ມີການຈຳແນກລັງກຽດຕໍ່ນັກຮຽນນັກສຶກສາທີ່ມີຄວາມຫຼາກຫຼາຍທາງເພດ. ຢາກໃຫ້ທຸກໆຄອບຄົວ ຜູ້ເປັນພໍ່ເປັນແມ່ຍອມຮັບຄວາມຫຼາກຫຼາຍຂອງຜູ້ເປັນລູກເປັນຫຼານ ອ້າຍເອື້ອຍນ້ອງ ແລະ ກໍຢາກໃຫ້ກຸ່ມຄົນຫຼາກຫຼາຍທາງເພດມີສຸຂະພາບທາງເພດທີ່ດີ ແລະ ກໍໄດ້ເຂົ້າຮ່ວມກິດຈະກຳຕໍ່ຕ້ານໂລກເອດຢ່າງຫ້າວຫັນ ແລະ ມີຄວາມໝາຍ. ສຸດທ້າຍນີ້ ຂໍຝາກຄຳສຸພາສິດລາວທີ່ວ່າ ໄມ້ລຳດຽວລົ້ມຫົວບໍ່ກ່ວຍ, ໃຜບໍ່ພ້ອມແປງບ້ານບໍ່ຮຸ່ງເຮືອງ. ສະນັ້ນ ການພັດທະນາປະເທດຊາດບ້ານເມືອງ ແມ່ນຢາກໃຫ້ເບິ່ງທີ່ຄວາມຮູ້ຄວາມສາມາດເປັນຫຼັກ, ໂດຍມອງຂ້າມການສະແດງອອກທາງເພດ ແລະ ລົດນິຍົມທາງເພດ. ຂອບໃຈ. ຂ້າພະເຈົ້າ ອານັນ ບົວພາ ຊຶ່ງເປັນຜູ້ກໍ່ຕັ້ງ ແລະ ປະທານກຸ່ມພູມໃຈທີ່ເປັນເຮົາ. ແຮງບັນດານໃຈທີ່ເຮັດໃຫ້ຂ້າພະເຈົ້າກໍ່ຕັ້ງກຸ່ມພູມໃຈທີ່ເປັນເຮົາ ແມ່ນເພື່ອຢາກໃຫ້ສັງຄົມມີການຍອມຮັບ ແລະ ມີຄວາມເຂົ້າໃຈໃນກຸ່ມຄົນຫຼາກຫຼາຍທາງເພດໃນ ສປປ ລາວ ໃຫ້ຫຼາຍຂຶ້ນ. ເນື່ອງຈາກວ່າກຸ່ມຄົນຫຼາກຫຼາຍທາງເພດ ແມ່ນກຸ່ມໜຶ່ງທີ່ຖືກເລືອກປະຕິບັດໂດຍສັງຄົມຫຼາຍທີ່ສຸດ. ນອກຈາກນີ້ແລ້ວ, ພວກເຂົາຍັງປະເຊີນກັບບັນຫາອີກຫຼາກຫຼາຍ ເຊັ່ນ ຄວາມສ່ຽງໃນບັນຫາສຸຂະພາບທາງເພດ, ການຖືກເລືອກປະຕິບັດໃນບາງສະຖາບັນການສຶກສາ ແລະ ໂອກາດໃນການເຮັດວຽກແບບເທົ່າທຽມ. ດັ່ງນັ້ນ, ກຸ່ມພູມໃຈທີ່ເປັນເຮົາ ແມ່ນກຸ່ມທີ່ເຮັດວຽກງານພັດທະນາ ແລະ ຂໍການສະໜັບສະໜູນໃນກຸ່ມເປົ້າໝາຍນີ້ ເພື່ອຫຼຸດຜ່ອນປາກົດການຫຍໍ້ທໍ້ໃນສັງຄົມລາວ, ດ້ວຍຄວາມຫວັງທີ່ຢາກຊ່ວຍແບ່ງເບົາພາລະຂອງລັດຖະບານ ແລະ ປະເທດຊາດບ້ານເມືອງ ເພື່ອແກ້ໄຂບັນຫາອັນຊັບຊ້ອນໃນກຸ່ມຊຸມຊົນນີ້. ຫາກິນຢູ່ຕາມປ່າດົງ ຫາກິນຢູ່ຕາມປ່າດົງ ເມື່ອຟ້າຄ່ຳລົງຄົງໄວໜ້າໄປຫາເຮືອນ. ໃຜວ່າຢູ່ບ້ານນານັ້ນຊື່ນຈິດໃຈ ຫຼືວ່າປ່ຽວກາຍາ. ບ້ານນາມີເຂົ້າມີປາ ບ້ານນາມີເຂົ້າມີປາ ແມ່ນຖຽງນາມຸງຫຍ້າ ລົມພັດເຢັນສະບາຍ ເຢັນສະບາຍ ເຢັນສະບາຍຊາວນາ.